ເຈົ້າ ທ່ານຜູ້ຊົມ, ມາເຖິງຕອນນີ້ ທາງສະຖານີຂົນສົ່ງສາຍໃຕ້ ແມ່ນມີຄວາມພ້ອມໃຫ້ບໍລິການຕໍ່ຜູ້ໂດຍສານທີ່ຈະເດີນທາງໃນໄລຍະສະເຫຼີມສະຫຼອງສົ່ງທ້າຍປີເກົ່າ ພ.ສ. 2567 ແລະ ຕ້ອນຮັບປີໃໝ່ລາວ ພ.ສ. 2568 ໂດຍການເພີ່ມຖ້ຽວລົດໂດຍສານຂຶ້ນ ເພື່ອໃຫ້ພຽງພໍກັບຄວາມຕ້ອງການ. ໃນໄລຍະສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2568 ຄິວລົດໂດຍສານສາຍໃຕ້ ແມ່ນມີຄວາມພ້ອມ 100 ສ່ວນ 100 ໃນການໃຫ້ບໍລິການຜູ້ໂດຍສານທີ່ຈະເດີນທາງ, ໂດຍການເພີ່ມຖ້ຽວລົດໂດຍສານຢ່າງຕ່ຳມື້ລະ 20 ຖ້ຽວ, ຈາກ 60 ຖ້ຽວຕໍ່ມື້ ເປັນ 80 ຖ້ຽວຕໍ່ມື້. ທ່ານ ສຸກສະຫວາດ ສີສຸກ ຜູ້ຈັດການສະຖານີຂົນສົ່ງໂດຍສານທາງສາຍໃຕ້ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ຜູ້ສື່ຂ່າວໃນວັນທີ 9 ເມສາ 2025 ວ່າ. ຊ່ວງໃນໄລຍະບຸນປີໃໝ່ປີ 2025 ນີ້ເນາະ ທາງພວກເຮົາກໍມີຄວາມພ້ອມ 100 ເປີເຊັນເນາະ ໃນການຂົນສົ່ງ ກຽມຮັບມືບໍລິການເລື່ອງຂົນສົ່ງຜູ້ໂດຍສານທີ່ວ່າຈະເດີນທາງໄປຍັງພາກໃຕ້ເນາະ. ບໍ່ວ່າຈະເປັນເລື່ອງການກວດກາສະພາບເຕັກນິກລົດ ທີ່ຜ່ານມາທາງພວກເຮົາກໍໄດ້ປະຊາສຳພັນໃຫ້ບັນດາຜູ້ປະກອບການແຕ່ລະບໍລິສັດ ໃນການເລື່ອງເຊັກລົດ ເລື່ອງເຕັກນິກ ເພື່ອກຽມຄວາມພ້ອມເນາະ ໃນການບໍລິການຂົນສົ່ງຜູ້ໂດຍສານໃນໄລຍະຊ່ວງບຸນປີໃໝ່ທີ່ຈະມາເຖິງ ຄາດວ່າວັນທີ 11 12 13 ຜູ້ໂດຍສານແມ່ນຈະເດີນທາງກັບບ້ານ ຖືວ່າໃນໄລຍະ 3 ມື້ນີ້ເນາະ. ແລ້ວກໍໃນພາຍໄລຍະ 3 ມື້ນີ້ລະແມ່ນທາງພວກເຮົາໄດ້ກະກຽມລົດໄວ້ຮອງຮັບຜູ້ໂດຍສານທີ່ຈະເດີນທາງນີ້ລະແມ່ນເພີ່ມຈາກປົກກະຕິ 60 ກວ່າຖ້ຽວເປັນ 80 ປາຍກວ່າຖ້ຽວ ຖືວ່າມື້ໜຶ່ງເຮົາເພີ່ມປະມານຢ່າງຕ່ຳ 20 ຖ້ຽວຕໍ່ມື້ ທີ່ວ່າຊິຮອງຮັບບັນດາຜູ້ໂດຍສານທີ່ຈະເດີນທາງລົງພາກໃຕ້ເນາະ. ສຳລັບຊ່ວງບຸນປີໃໝ່ນີ້ເນາະ ກໍຢາກແນະນຳຜູ້ໂດຍສານທີ່ວ່າຈະເດີນທາງ ກໍແມ່ນຢາກໃຫ້ເຜື່ອເວລາໄວ້ຈັກ 2 ຊົ່ວໂມງ ເພາະວ່າວັນທີ 11 12 13 ຜູ້ໂດຍສານນີ້ຫຼາຍ ການອອກຕາມໂມງນີ້ອາດຈະບໍ່ຕົງໂມງ ລົດເຮົາຈະແມ່ນເຕັມແລ້ວອອກເລີຍເນາະ. ສະນັ້ນເພື່ອເປັນການບໍ່ໃຫ້ຜູ້ໂດຍສານຕົກລົດຫັ້ນ ກໍແມ່ນຢາກໃຫ້ຜູ້ໂດຍສານຫັ້ນເຜື່ອເວລາໄວ້ຈັກ 2 ຊົ່ວໂມງໃນການເດີນທາງ ຈາກປົກກະຕິນະ ເຄີຍເດີນທາງສົມມຸດວ່າ 9 ໂມງ ຖ້ຽວນີ້ 9 ໂມງ ກໍຢາກໃຫ້ເຜື່ອມາເປັນ 7 ໂມງ ຫຼື 7 ໂມງເຄິ່ງເນາະ ໃນການເດີນທາງເນາະ. ຖ້າຜູ້ໂດຍສານທ່ານໃດທີ່ວ່າມີຄວາມພ້ອມໃນການເດີນທາງ ເຮົາກໍຢາກແນະນຳໃຫ້ເດີນທາງມື້ນີ້ ຫຼື ມື້ອື່ນເນາະ ເຊິ່ງມື້ນີ້ວັນທີ 9 ແລ້ວກໍມື້ອື່ນວັນທີ 10 ນີ້ ເພາະວ່າມັນຊິບໍ່ແອອັດ. ຖ້າວ່າເປັນວັນທີ 11 12 13 ນີ້ກໍຢາກວ່າໜາແໜ້ນ ຖ້າຜູ້ໃດມີເງື່ອນໄຂ ແຕ່ວ່າເມືອໄດ້ກໍແມ່ນແນະນຳເມືອວັນທີ 9 ວັນທີ 10 ເລີຍ. ຖ້າວ່າຜູ້ໃດຈຳເປັນກໍ 11 12 13 ກໍຈຳເປັນວ່າໄດ້ເມືອຕອນນັ້ນເນາະ. ແລະສຳລັບການຊື້ປີ້ລົດ VIP ລະແມ່ນສາມາດຈອງປີ້ໄດ້. ສ່ວນຜູ້ໂດຍສານໄປນຳລົດທຳມະດາລະແມ່ນຊື້ປີ້ ແລ້ວຂຶ້ນລົດເລີຍ ເປັນລົດທີ່ວ່າເຕັມແລ້ວອອກເນາະ. ແຕ່ວ່າສຳລັບລົດ VIP ແມ່ນສາມາດຈອງປີ້ກ່ອນໄດ້ລ່ວງໜ້າມື້ສອງມື້ເນາະ. ບັດນີ້ເວລາທີ່ວ່າຜູ້ໂດຍສານຊື້ປີ້ແລ້ວເນາະ ແຕ່ລະປີຜ່ານມາກໍມີຈຳນວນໜຶ່ງທີ່ວ່າບໍ່ກວດກາເບິ່ງເວລາອອກເນາະ. ບາງທີຊື້ແລ້ວ ແລ້ວກໍເມືອບ້ານ ແຕ່ທີ່ຈິງບາງທີມັນເປັນປີ້ທີ່ວ່າ ສຳລັບປີ້ທີ່ວ່າຂາຍແລ້ວອອກເລີຍ ລະແມ່ນເຮົາຈະບໍ່ຂຽນເວລາເນາະ. ສະນັ້ນຢາກເນັ້ນໜັກຜູ້ໂດຍສານທີ່ວ່າຊື້ປີ້ແລ້ວໃຫ້ກວດກາເບິ່ງເວລາອອກຄັກແນ່ເນາະ ວ່າຕົວເອງຊື້ມື້ໃດ ວັນທີເທົ່າໃດ ເວລາອອກຈັກໂມງ. ຖ້າວ່າເພິ່ນບໍ່ຂຽນເວລາ ກໍຖືວ່າເປັນລົດຄັນນັ້ນລະແມ່ນເຕັມແລ້ວອອກເລີຍເນາະ. ສຳລັບປີໃໝ່ ຂ້າພະເຈົ້າກໍຕາງໜ້າສະຖານີຂົນສົ່ງໂດຍສານທາງໄກສາຍໃຕ້ ກໍຂໍອວຍພອນມາຍັງທ່ານຜູ້ໂດຍສານເນາະ ທຸກໆທ່ານ ຈົ່ງມີສຸຂະພາບແຂງແຮງ ປະສົບຜົນສຳເລັດໃນໜ້າທີ່ການງານ ແລ້ວກໍປາດຖະໜາສິ່ງໃດກໍຂໍໃຫ້ໄດ້ສົມດັ່ງປາດຖະໜາທຸກຢ່າງເນາະ. ປີໃໝ່ຟ້າໃໝ່ກໍຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດ. ຂອບໃຈ. ສຳລັບລາຄາປີ້ລົດແມ່ນລາຄາຕາມປົກກະຕິຄືເກົ່າ ທີ່ໄດ້ປະຕິບັດຕັ້ງແຕ່ວັນທີ 13 ຕຸລາ 2023 ເຊິ່ງໃນແຕ່ລະມື້ ລົດເມຖ້ຽວທຳອິດເລີ່ມອອກເວລາ 4 ໂມງເຊົ້າ ຈົນຮອດ 21 ໂມງ ຫຼື ບາງມື້ກໍຮອດເວລາ 22 ໂມງ.